ໂອ້ ບາດດຽວບໍ່ນີ້? ບາດດຽວ ບາດດຽວ ສ່ຳນີ້ແຫຼະພີ່ນ້ອງເອີຍ. ສຳບາຍດີພີ່ນ້ອງ ພີ່ນ້ອງປ້ອງປາຍ ຫາຢູ່ຫາກິນຄືເກົ່າ. ຕອນນີ້ເຮົາກໍຢູ່ຊາຍເຊຈຳພອນ ເມືອງຈຳພອນ ບ້ານຫຍັງເຮົາຢູ່ນີ້? ໂອ້ຍ ຖາມກໍບໍ່ຕອບເນາະ ພີ່ນ້ອງເອີຍ. ບ້ານຫຍັງເຮົາຢູ່ຕອນນີ້? ໂອ້ ຢູ່ບ້ານເຊຫັກເດີ ພີ່ນ້ອງເອີຍ. ຜູ້ໃດແດ່ເນາະເຄີຍໄປບ້ານເຊຫັກ ຄອມເມັນໄວ້ແດ່ເດີ ຊິໄປຢາມວ່າຊັ້ນເດ້. ທີມງານ ອບຕ ຄົບໜ້າຄົບຕາ ຫາຢູ່ຫາກິນຄືເກົ່າ ພີ່ນ້ອງເອີຍ. ຍັງໜາວຍັງເຢັນຢູ່ເນາະ. ຢູ່ຫັ້ນລະກໍຊິມີງົມຫອຍງົມປາ ວິກຫົວໄວ້ ວິກຫົວໄວ້ ແລ້ວໃສ່ເທົາແມ່ນ. ກໍມີກຸ່ມໜຶ່ງອີກກະ ພາຍເຮືອລ່ອງ ລ່ອງ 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 ລ່ອງ. ຂອງພູ ອັນນີ້ກໍຊິເປັນມອງ ມອງ ຫຼືວ່າຕາຂ່າຍ ຕາດ່າງ ດ່າງທີ່ກວາດເປັນລະ ກວາດຕ້ອມ ເປັນຕ້ອມ ເປັນຕ້ອມ ເປັນ ແຕ່ວ່າມີປາ ແຕ່ເຮົາກໍຊິໄດ້ ແຕ່ບໍ່ມີ ເຮົາກໍບໍ່ໄດ້ ເຮົາກໍເອົາແຕ່ມອງເປົ່າ ແລ້ວກໍໄປເອົາຈຸດໃໝ່ ເຮັດຈັ່ງຊີ້ໄປຈົນຄ່ຳພຸ້ນລະພີ່ນ້ອງເອີຍ. ປະມານ 2-3 ເດືອນຈະຄັບ. ເອົາຂອງ ມາຊົມທິວທັດບັນຍາກາດ ສາຍລົມພັດມາເປັນຍາມງາມ ໜາວແນ່ຮ້ອນແນ່ ພໍດີງາມ. ໝວກຂາວໆນີ້ຈະແມ່ນ ອບຕ. ທີມງານ ອບຕ ກຳລັງພາກັນກວາດມອງພຸ້ນ. ຕ້ອມເຂົ້າ ຕ້ອມເຂົ້າແລ້ວພີ່ນ້ອງເອີຍ. ຕ້ອມເຂົ້າ ຕ້ອມເຂົ້າ. ນ້ຳເຊກໍບົກໃຫຍ່ຫຼາຍແດ່ ງານບ້ານເຊ. ມືກ້ອງບໍ່ໄດ້ລົງນ້ຳ ຢ້ານກ້ອງປຽກ. ຢ່າວ່າກັນເດີພີ່ນ້ອງເອີຍ ມືກ້ອງກັບມືກ້ອງ ບໍ່ໃຫ້ລົງນ້ຳ. ສອງຟາກຂ້າງນີ້ກໍຊິມີຕົ້ນໄມ້ ແລ້ວກໍມີກົບຢູ່ຄິດຕັດ. ຫຼາຍຢູ່ນະ ເຮືອນເຂົາເຈົ້າຕັດຂາຍຕົວນັ້ນ. ຕົ້ນຈອມເຮົາກໍຫວ່ານນະ. ເຫັນບໍ່ ເຫັນບໍ່? ເຕັ້ນໄປແລ້ວ. ໂອ້ ມີປາຄໍ່ໃຫຍ່ ປາຄໍ່ໃຫຍ່ກໍເອົາເດີ. ອໍ ເຫັນປາຄໍ່ໃຫຍ່ແລ້ວພີ່ນ້ອງ ມາລຸ້ນນຳກັນວ່າຊິທັນໂຕບໍ່. ໂອ້ຍ ຖືກດັງແຮງກໍຫຼາຍແລ້ວນີ້. ຂາວຫົງ ແຕ່ວ່າກ້ອງຊູມກໍສຸດ ສຸດແລ້ວພີ່ນ້ອງ ມັນຢູ່ໄກ. ແອດມິນຂ້າມນ້ຳບໍ່ໄດ້. ເພາະວ່າເບິ່ງນີ້ມັນເປັນແຕ່ຝັ່ງເປັນຊັ້ນ ບໍ່ເໝາະສົມໃນການແກ່ເນາະ ຊັ້ນ. ເປັນ ເປັນຫາດຊາຍ ສະດວກສະບາຍເດີ. ອ່ອນແອວອີກ ຈຳເຈົ້າ. ເອົາ ໄດ້ ແລ້ວເຕີບຄືເພິ່ນວ່າ ຍໍເບິ່ງດູ ຜູ້ໃຫຍ່ ເຕັມກ້ອງໃຫຍ່ເພິ່ນວ່າ ບໍ່ເຕັມ ແຕ່ວ່າໄດ້ຫຼາຍເຕີບ. ເຫັນຢູ່ບໍ່ພີ່ນ້ອງ? ຂາວ ຂາວ ດ່ານ ຫຼາຍເຕີບ. ເອົາມາລ້າງ. ເຈັບບາດ. ບັນຍາກາດ. ຕອນໂຮມກຳລັງ ເຂົ້າສູ່ຮົ່ມສູ່ເງົາ ແລ້ວກໍຊິຫາເຂົ້າກິນນ້ຳແລ້ວບາດ. ນ້ຳກໍໃສເຢັນດີ. ໂອ້ ບາດດຽວບໍ່ນີ້? ສ່ຳນີ້ແຫຼະພີ່ນ້ອງເອີຍ ອອກຕົນຍາດໂຍມ. ອ້າວ ຄືມາໂຮແຮງແທ້? ເອົາ ບໍ່ໂຮແຮງໄດ໋ນີ້ ປາຫຼາຍ. ເຕັມກະຕິກຢູ່ພີ່ນ້ອງເອີຍ. ຂອບໃຈ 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 ຂອບອົກຂອບໃຈພີ່ນ້ອງປ້ອງປາຍເດີ. ຂອງລົງທຶນຢູ່ ຂອງກະບັກໃຫຍ່ ປາເຕັມກະຕິກ. ຂອບອົກຂອບໃຈພີ່ນ້ອງທີ່ເຂົ້າມາເບິ່ງມາຊົມ. ສຳລັບຄລິບນີ້ກະໂຈະໄວ້ສ່ຳນີ້ສາກ່ອນເນາະ ກຳລັງດັງໄຟ ດັງໄຟຊິກິນເຂົ້າສາກ່ອນໄດ໋ບັດນີ້ເນາະ. ຂອບໃຈ ຂອບໃຈເດີ ເພື່ອນສະໜິດມິດສະຫາຍ ພີ່ນ້ອງຝັ່ງລາວຝັ່ງໄທ ພີ່ນ້ອງທັງໄກທັງໃກ້ ພີ່ນ້ອງຕ່າງປະເທດ ຕ່າງປະເທດ ທີ່ມາເປັນກຳລັງໃຈໃຫ້ສີອາດ Channel. ຂອບໃຈ ບາຍບາຍ ພໍ້ກັນຄລິບໜ້າ.